ສະບາຍດີ, ມາຕໍ່ພາກທີສອງຂອງໃບສະໝັກເລີຍເນາະ, ກໍຄືພາກຂໍ້ມູນສ່ວນບຸກຄົນ. ຈະເຫັນໄດ້ວ່າມີຮູບໂປຣໄຟເນາະ, ອາດຈະເປັນຮູບ 2x3, 3x4 ຫຼື 4x6 ກໍໄດ້, ແຕ່ວ່າໃຫ້ເຫັນໃບໜ້າຊັດເຈນ. ຊື່ກໍຕ້ອງຂຽນເປັນທັງພາສາລາວ, ພາສາອັງກິດເນາະ. ເບີໂທ ອັນນີ້ສຳຄັນເນາະ, ເບີໂທກໍເອົາເບີທີ່ຄິດວ່າຕົວເອງຈະບໍ່ປ່ຽນເບີລະ, ໂທໄປຕອນໃດກໍຕິດເບີນີ້ ກໍຂຽນເບີນັ້ນໃສ່ເນາະ. ສ່ວນບັດປະຈຳໂຕ ຫຼືວ່າອີເມວ ຖ້າຫາກມີ ນັກຮຽນກໍຕ້ອງຂຽນໃສ່ເນາະ, ຖ້າບໍ່ມີກໍບໍ່ເປັນຫຍັງ. ທັງຊື່ເຟສບຸກຄືກັນເນາະ, ຖ້າບໍ່ມີກໍບໍ່ເປັນຫຍັງ, ແຕ່ວ່າຖ້າມີກໍຕ້ອງໃຫ້ຂຽນໃສ່. ຮັບຮູ້ທຶນຂອງມູນນິທິມາແຕ່ໃສ? ໂຕນີ້ກໍມີຫຼາຍຄົນຖາມເນາະ, ກໍບອກຕາມຕົວຈິງເລີຍເນາະ, ຖ້າຮູ້ມາຈາກເຟສບຸກກໍຮູ້ມາຈາກເຟສບຸກເນາະ, ຮູ້ຈາກການໄປຢາຍໃບສະໝັກຂອງນັກຮຽນທຶນ ເຮົາກໍຂຽນໃສ່ຕາມທີ່ຂຶ້ນໜ້າຈໍນີ້ເນາະ, ນີ້ຕົວຢ່າງ. ສ່ວນມີອ້າຍເອື້ອຍນ້ອງນຳກັນຈັກຄົນ? ທາງມູນນິທິຍະວາງໄວ້ໃຫ້ 11 ແຖວເນາະ ຢູ່ໃນໃບສະໝັກ ກໍຂຽນໃສ່ເນາະ. ຖ້າບຸກຄົນໃດມີເອື້ອຍອ້າຍນ້ອງນຳກັນ 13 14 ຄົນ ກໍຂຽນໃສ່ຂ້າງຫຼັງໄດ້. ບຸກຄົນທີ່ຕິດຕໍ່ໄດ້ໃນກໍລະນີສຸກເສີນ, ໂຕນີ້ນັກຮຽນຕ້ອງຄິດໃຫ້ດີໆວ່າບຸກຄົນໃດທີ່ຈະຕິດຕໍ່ໄດ້ເວລາທີ່ເຮົາຕິດຕໍ່ກັບນັກຮຽນບໍ່ໄດ້. ປະຫວັດການເຮັດວຽກເນາະ, ໃນກໍລະນີທີ່ນັກຮຽນຮຽນຢູ່ ມ.ປາຍ ຫາກເຮັດວຽກຢູ່ນຳອົງກອນ ຢູ່ນຳບໍລິສັດ ກໍໃຫ້ຂຽນໃສ່ເນາະ, ຕຳແໜ່ງຫຍັງ, ເລີ່ມແຕ່ເດືອນປີໃດຫາເດືອນປີໃດ, ເຮັດວຽກວ່າງເວລາບໍ ຫຼືວ່າເຮັດວຽກເຕັມເວລາ, ໄລຍະການເຮັດວຽກຈັກເດືອນ ຫຼື 1 ປີ, ເງິນເດືອນຕໍ່ເດືອນ ເດືອນເທົ່າໃດເນາະ. ເຄືອຂ່າຍໃນການໄດ້ຮັບທຶນ, ໂຕນີ້ໝາຍຄວາມວ່າ ຊ່ວງນັກຮຽນທີ່ຮຽນຢູ່ ມ.ປາຍນັ້ນ ນັກຮຽນໄດ້ຮັບທຶນຈາກອົງກອນໃດແດ່ ຫຼືວ່າບໍລິສັດໃດແດ່, ຖ້າຫາກໄດ້ຮັບທຶນ ເຮົາກໍຂຽນໃສ່ເນາະ, ຂຽນຊື່ໃສ່ ແຕ່ເດືອນປີໃດຫາເດືອນປີໃດ, ຈຳນວນທີ່ໄດ້ຮັບທຶນຕໍ່ປີອາດຈະເປັນ 1 ລ້ານບໍ 2 ລ້ານຕໍ່ປີ. ຮູບບ້ານເນາະ, ກ່ອນຈະໃສ່ຮູບບ້ານ ເຮົາກໍຕ້ອງຂຽນລາຍລະອຽດໄປບ້ານຂອງຕົວເອງກ່ອນເນາະ, ຄືຍົກຕົວຢ່າງຢູ່ນີ້ເນາະ, ຈາກຕົວເມືອງໄປຫາບ້ານນາປານີ້ກໍ 100 ກິໂລແມັດເນາະ, ລົດໃຫຍ່ສາມາດແລ່ນຜ່ານໄດ້ ເຂົ້າໄປໄດ້, ໃຊ້ເວລາຈາກຕົວເມືອງໄປຫາບ້ານນາປານີ້ກໍ 1 ຊົ່ວໂມງກັບ 20 ນາທີເນາະ. ຜ່ານບ້ານໃດແດ່ກໍຂຽນລາຍລະອຽດໃສ່ ຄືຕົວຢ່າງທີ່ຢູ່ໃນໜ້າຈໍນີ້ເນາະ. ແລ້ວກໍພິເສດສຳຄັນກໍຄືບອກຈຸດພິເສດວ່າບ້ານຂອງຕົວເອງຢູ່ໃກ້ກັບຫຍັງ, ກໍຄືຢູ່ໃນໜ້າຈໍນີ້ກໍຄື ຖັດຮ້ານອາຫານດວງດາວໄປກໍຄືເປັນບ້ານເນາະ. ສ່ວນຮູບບ້ານເນາະ ກໍຄືໃຫ້ຖ່າຍມາທັງໝົດເນາະ, ເຫັນຫຼັງຄາ ແລ້ວກໍເສົາເຮືອນ, ຄືເຫັນທັງໝົດ ທັງຫຼັງຄາເຮືອນ ທັງເຮືອນເນາະ, ບໍ່ໃຫ້ຖ່າຍແຕ່ສ່ວນໃດສ່ວນໜຶ່ງ. ອັນນີ້ເບິ່ງຕາມຕົວຢ່າງນີ້ກໍໄດ້ເນາະ. ແລ້ວກໍມີການາຍບ້ານປະທັບພ້ອມ, ແລ້ວກໍມີຮູບຊັບສິນເນາະ, ຈະເປັນງົວ ເປັນຄວາຍ ເປັນເຄື່ອງໃຊ້ໄຟຟ້າບໍ, ຖ້າມີເຮົາກໍຖ່າຍໃສ່ເນາະ. ໜ້າເຈ້ຍ A4 ໜຶ່ງກໍຖ່າຍໃສ່ສີ່ໃບເນາະ, ໂດຍທາງເຮົາບໍ່ກຳນົດຂະໜາດວ່າຮູບຕ້ອງເປັນຂະໜາດໃດເນາະ, ສາມາດສົ່ງໄດ້ ແລ້ວກໍສາມາດເອົາມາຕິດໄດ້. ອັນນີ້ກໍຄືການອະທິບາຍຂໍ້ມູນສ່ວນຕົວຂອງນັກຮຽນທີ່ປະກອບ. ໃນຄລິບຕໍ່ໄປ ເຮົາຈະມາອະທິບາຍວິທີການເລືອກສາຍຮຽນ, ການເລືອກມະຫາວິທະຍາໄລ, ເລືອກແນວໃດ, ຕິດຕາມໃນຄລິບຕໍ່ໄປ.